ສະບາຍດີພີ່ນ້ອງເບິດທຸກຄົນ. ມາມື້ນີ້ມາກິນເຂົ້ານຳກັນພີ່ນ້ອງ, ກິນເຂົ້າສວຍ. ບໍ່ມີຫຍັງຫຼາຍ, ແກງໜໍ່ໄມ້ພີ່ນ້ອງ. ກິນແກງໜໍ່ໄມ້ມື້ນີ້, ແກງໜໍ່ໄມ້ໃສ່ບັກບວບ, ໃສ່ເຫັດ, ເຫັດເຟືອງກັບເຫັດອັນນີ້ເນາະ, ຈັກແມ່ນເຫັດອີ່ຫຍັງ, ເຫັດຂາຍາວ. ແລ້ວກະຊິມີໃສ່ບັກອຶແດ່. ມາ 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 ພີ່ນ້ອງ ກິນເຂົ້າສວຍ. ມາກິນເຂົ້າສວຍນຳກັນພີ່ນ້ອງ. ກິນເຂົ້າສວຍ ກິນເຂົ້າສວຍແລ້ວກະໄປການພີ່ນ້ອງເອີຍ. ແຊບຂະໜາດ. ເຂົ້າກໍບໍ່ຈານໃຫຍ່ປານໃດດອກພີ່ນ້ອງ, ຈານສ່ຳນີ້ລະ. ແກງໜໍ່ໄມ້ ແກງໜໍ່ໄມ້ຍາມສວຍຍາມເພນ. ບັກບວບອ່ອນຈະແມ່ນຫວານ. ມາ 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 ພີ່ນ້ອງ ມາກິນນຳກັນ. ຮ້ອນ. ເຫັດເຟືອງພີ່ນ້ອງ ໃສ່ເຫັດເຟືອງນີ້. ແກງໜໍ່ໄມ້ຍັງຮ້ອນໆຢູ່ພີ່ນ້ອງເອີຍ, ມາເດີ ມາສົດນຳກັນ. ດີດໄປທົ່ວລະ. ແຊບແທ້ແຊບວ່າພີ່ນ້ອງ. ມີໃຜມັກແກງໜໍ່ໄມ້ຄືກັນກັບຂ້ອຍບໍ່ເນາະ? ແຊບໄດ໋ ກິນແກງໜໍ່ໄມ້. ມັກ ຈັກແຫຼະ ມັກແຕ່ອາຫານບ້ານນາບ້ານເຮົາເນາະ ພີ່ນ້ອງເນາະ. ຈ້ຳຈຸຈ້ຳແຈ່ວແມ່ນຫຍັງກໍວ່າໄປ. ແຊບ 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 ພີ່ນ້ອງ. ກິນແລ້ວກະຄັນເຜັດຄັນຮ້ອນ ແລ້ວກະສູບຂີ້ມູກຈັກໜ້ອຍລະ ພີ່ນ້ອງເອີຍ. ພຸ້ນນະ. ມາເດີພີ່ນ້ອງ ກິນແກງໜໍ່ໄມ້ນຳກັນ. ບໍ່ມີຫຍັງຫຼາຍ ມີແຕ່ແກງໜໍ່ໄມ້ລ້ວນໆ ມື້ນີ້. ໃສ່ບັກບວບ ບວບກັບເຫັດ. ຈານກັບເຂົ້າພີ່ນ້ອງ. ໜໍ່ໄມ້ຢູ່ປະເທດນີ້ຫາກິນກໍຍາກໆ. ພຸ້ນ ຂີ່ລົດໄປຊື້ເປັນຊົ່ວໂມງ 2 ຊົ່ວໂມງ ພີ່ນ້ອງເອີຍ, ຂີ່ລົດໄປຊື້ບໍ່ ຫຼືຂີ່ລົດໄປຫາ. ເຮັດກັບບັກບວບພີ່ນ້ອງ. ຮ້ອນ ຮ້ອນຄັກ. ແກງຫາກໍແລ້ວ ແລ້ວກໍຍໍລົງເນາະພີ່ນ້ອງ. ກອບໆ ໜໍ່ໄມ້ນີ້ກໍໄດ້. ໄກບ້ານກໍເປັນຈັ່ງຊີ້ແຫຼະພີ່ນ້ອງ ໄກບ້ານກໍເປັນຈັ່ງຊີ້ແຫຼະເນາະ. ມັນຄືບ້ານເຮົາເດ້ ສົດໆ ໃໝ່ໆ. ນີ້ກໍສົດກໍບໍ່ສົດລະ ມັນກໍແຮມຄືນ. ສຸດຍອດພີ່ນ້ອງ ສຸດຍອດ. ອາຫານບ້ານນາມັນຕ້ອງຈັ່ງຊີ້. ໂອເຄພີ່ນ້ອງ ຊິໄປສົດຮູບຄັກໆກ່ອນບັດນີ້. ເທົ່ານີ້ແຫຼະເນາະພີ່ນ້ອງເນາະ. ໂອເຄ ບາຍ.